ສີ່ໂຕນະ ໜຶ່ງ ສອງ ສາມ ສີ່ ຫ້າ ເບິ່ງ ເບິ່ງ ຕັ້ງຂ້ອຍໄວ້ກ່ອນ ຂ້ອຍຊິເບິ່ງ ຄືເກົ່າຄືຊິໄດ້ຫຼາຍຢູ່ ມາແຕ່ດົນນະ ແມ່ນບໍ່? ມັນຊິມີຜັກກະດອນນະ ທຳການເລີ່ມແລ້ວທຸກຄົນ. ມາຫ່ອຍເພື່ອນກັບ. ກາບທັກທາຍສະບາຍດີ ຂໍຍິນດີເຂົ້າສູ່ຊ່ອງບ່າວລຳເງິນວິຖີຊາວບ້ານຄືເກົ່າອີກນະທຸກຄົນ. ກໍຄືວ່າມື້ນີ້ບ່າວກໍຊິມາຫາຈັບ ບໍ່ແມ່ນຈັບ ຖືວ່າຕິດແມງຈັກຈັ່ນໄດ້ບາດນີ້ ຫຼັງຈາກເຮົາໄດ້ຕັ້ງມາແລ້ວນະທຸກຄົນ. ຖືວ່າຄົນກໍມາຫຼາຍເດ້ ມາກ່ອນເຮົາກໍເຫັນລົດຈັກສອງຄັນນະທຸກຄົນ. ກໍຄືສະຖານທີ່ກໍຄືຢູ່ແຖວແຄມນາເຮົານະ ແລ້ວກໍຄືຄົນບ້ານເຮົາເຂົາເດີນທາງມາກໍມີແລ້ວ ພ້ອມເຂົາວາງຢາປະມານສີ່ຫ້າຄົນນະທຸກຄົນ. ກະແມງຈັກຈັ່ນກໍຊິແຖວນີ້ນະ ໄຟກໍໄໝ້ປ່ານີ້ ແຕ່ວ່າຝົນຍັງບໍ່ຕົກເນາະ. ຝົນຕົກນີ້ດອກກະຈຽວນີ້ຊິອອກຫຼາຍໄດ໋ ພວກເຮັດດິນເຮັດຫຍັງນີ້ ໄດ້ແລ້ວນະໂຕໜຶ່ງ. ເຫັນບໍ່ ຜົນງານຂອງເຮົາເຮັດຕັ້ງ ເຫັນບໍ່ທຸກຄົນ? ນີ້ຊິເປັນແບບນີ້ນະ. ໄດ້ແລ້ວໜຶ່ງໂຕທຸກຄົນ. ກໍຖືວ່າ ອັນເຮົາຊິເວົ້າອີກທຸກຄົນ ຄັນວ່າແບບຝົນຕົກນີ້ ພວກເຫັດນີ້ອອກແຖວນີ້ໄດ໋ ແລ້ວກໍບ້ານແຖວອ້ອມແອ້ມນີ້ກໍ ເຂົາກໍຊິຫຼັ່ງກັນມາຫາບ່ອນນອນດອນນາເຮົານີ້ນະທຸກຄົນ. ເພາະບ່ອນນີ້ເຫັດອອກຫຼາຍວ່າຊັ້ນ ຊິເປັນພວກເຫັດດິນບໍ່ ຫຼືວ່າເຫັດເຜາະນະ ກໍຊິເຕັມກັນແຖວນີ້ແຫຼະທຸກຄົນ. ແຕ່ວ່າຝົນຍັງບໍ່ຕົກ ເຫັນໄຟໄໝ້ປ່ານີ້ ກໍຊິເກີດຈາກຂອງຊາວບ້ານເພິ່ນຈູດສວນນະທຸກຄົນ. ເພິ່ນຈູດສວນແລ້ວເພິ່ນກະ ໄຟກະລາມ ລາມ ລາມຫັ້ນນະ ແຕ່ລະປີກໍເປັນແບບນີ້. ນີ້ໄໝ້ມາໄດ້ຕໍ່ເຟືອງນີ້ ກະຢ່າມັນ ໄປ ເຮົາລຸຍກັນຕໍ່ທຸກຄົນ. ນີ້ກໍຖືວ່າເຮົາຊິເອົາທີ່ວ່າເຮົາກິ້ວຕັ້ງໃສ່ນີ້ນະ ມັນເປັນກາວແຫຼະທຸກຄົນ ແບບກາວເຮົາຕິດໜູນີ້ລະ ໜຽວໆມັນຫັ້ນນະ. ນີ້ເຮົາກໍຊິດຶງເອົານີ້ເຫຼັ້ມໜຶ່ງ ຫຼືວ່າສອງເຫຼັ້ມແບບພໍດີນະ. ເຮົາກໍຊິຍັດໃສ່ໄມ້ຕົວມັນເປັນຮູເດ້ ເຮົາກໍຊິຍັດເຂົ້າໄປໃນນີ້ໄດ້ ນີ້ ຍັດໃສ່ໄມ້ ເອົາແບບພໍດີກັບຮູໄມ້ຫັ້ນນະທຸກຄົນ. ນີ້ເຫັນບໍ່ ໄດ້ແລ້ວໄດ໋ບາດນີ້. ເຮົາກໍຫາຕົວແມງຈັກຈັ່ນໄດ້ບາດນີ້ ມັນກໍຮ້ອງຢູ່ ນີ້ເຫັນບໍ່ ເປັນກາວໜຽວໆ. ໄປບາດນີ້ ລຸຍກັນບາດນີ້ທຸກຄົນ. ເຮົາກໍຊິໄປຫາຕິດຄືກັນໄດ໋ ແຫງນຫາກິນແບບຂອງສູງເນາະ ເຮົາກໍແຫງນໄປເລື້ອຍໆນະທຸກຄົນນະ. ໂອ້ ຄົນເຫັນບໍ່ ເພິ່ນຂີ່ລົດຈັກມາເດ້ທຸກຄົນ. ອັນນີ້ກໍຖືວ່າບ້ານພອນໄດ້ ໄດ້ລົດຈັກຜູ້ສາວນະທຸກຄົນ. ກໍຄືແບບເພິ່ນຢູ່ຄົນລະບ້ານໄດ້ກັບເຮົາ ແຕ່ເພິ່ນກໍມາຫາກິນບ່ອນດຽວ. ໄດ້ບໍ່ແມງຈັກຈັ່ນ ໄດ້ຈັກໂຕລະ? ຮະ ບໍ່ໄດ້ ມາແຕ່ດົນແລ້ວບໍ່? ໄປເດີລະສູ ມາ ເຮົາກໍຊິມາຫາຕິດບ່ອນນີ້ລະ ເອົາ. ໄດ້ຍິນສຽງຮ້ອງເປັນຄົນຕ້ອງກ່ອນນະທຸກຄົນ ມີຄົນຕິດກ່ອນ ມັນກໍຊິອາດຊິຢູ່ສູງແດ່. ໄດ້ຫຼາຍອີກເນາະ. ໂອ້ ເບິ່ງ ໄປສ່ອງເບິ່ງນຳແດ່. ເມົາດີເນາະ. ໂອ້ ໄດ້ຫຼາຍເລີຍນະ. ໂອ້ ຜູ້ດຽວເຈົ້ານີ້ນີ້. ໂອ້ ເຫັນບໍ່ ຈັກຈັ່ນເດ້ທຸກຄົນ. ໂອ້ ທາງພຸ້ນອີກ. ໝໍຫຍັງອັນນີ້ ວີໂກ້ບໍ່ ໝໍພະຫຍັງກໍ ອາເດີມ. ອັນນາງໄດ້ຈັກໂຕລະນາງ? ຮະ ໃສ່ໝໍນີ້ເດ້ ໄດ້ຈັກໂຕລະ? ໂອ້ ຫຼາຍອີ່ຫຼີເຮີ້ຍ. ໂຊເບິ່ງດູຫັ້ນ. ຫັ້ນນະ. ໂອ້ ຄັກອີ່ຫຼີ. ເອົາ ເຮົາກໍລຸຍໄດ້ບາດນີ້ ເຮົາໄປເບິ່ງເຈົ້າຂອງໝູ່ເຮົາຍັງບໍ່ໄດ້ຈັກໂຕເດ້ທຸກຄົນ. ໄປ ນີ້ໆໆ ເຫັນແລ້ວໂຕໜຶ່ງ ໂຕໜຶ່ງ ນີ້ທຸກຄົນ. ໂອ້ຍ ໄປກ່ອນແລ້ວນະ ແລ້ວ ໄປແລ້ວທຸກຄົນເອີຍ ໄປແລ້ວ ໄປແລ້ວ ເຫັນຢູ່ ເຫັນຢູ່ ນີ້ໆ ທຸກຄົນ ນີ້ໆ ເຫັນແລ້ວ ເຮັດ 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 ແປະ ປັບ ນີ້ ໄດ້ແລ້ວ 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 ໜຶ່ງໂຕແລ້ວນະ ນີ້ນະທຸກຄົນ ນີ້ ໄດ້ໜຶ່ງໂຕແລ້ວ ເອົາ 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 ທຸກຄົນເຫັນນີ້ນະ ໂຕໜຶ່ງອີກແລ້ວ ໂຕນີ້ ເອົາເຮັດອີກ ໂຕມັນແມ່ນນະ ປຶບ ເອົາ ແນ່ນອນ ຕັ້ງເອົາເຮັດ ເອົາເດ້ ໂຕທີສອງອີກນີ້ ໂອ້ຍ ກໍບໍ່ຢາກຫ້ອຍ ໂອ້ ລອງຫ້ອຍ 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 ໂອ້ ມັນແຕກເນາະ ມັນມີໂຕນະ ເອົາ ເອົາ ໂອ້ ແບບມັນຕື່ນເດ້ ໂຕໜຶ່ງເຮົາຍັງບໍ່ໄດ້ປົດອອກຢູ່ ອ້າວ ແມງລະມວກ ໄປຈັບຫຍັງອັນນີ້ລະ ເອີຍ ມັນຕອດບໍ່ວະ ຕອດບໍ່ວະແມງ ມັນຕື່ນ ເຮົາວ່າຊິຫ້ອຍເອົາແບບສອງຫັ້ນນະທຸກຄົນ ຄັນເຮົາບໍ່ປິດອອກມັນຕື່ນນະ ມັນຊິແຕກກ່ອນ. ເອົາອີກໂຕໜຶ່ງ ຟັງສຽງມັນຮ້ອງເດ້ ຍັງແງວໆເດ້ທຸກຄົນ ເອົາອີກໂຕນີ້ ຫາເດ້ ໄດ້ແລ້ວເດ້ ໂອ້ ຫຼາຍ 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 ຫຼາຍທຸກຄົນ ເອົາ ເອົາ. ຄັກເລີຍ ຄັກເລີຍ ນີ້ໆ ໂຕນີ້ອີກ ໂອ້ ຊິໄດ້ບໍ່ ນີ້ 102 ທຸກຄົນ ມາ ບາດນີ້ ຫອຍສອງໂຕນະ ນີ້ ນີ້ ສອງໂຕນີ້ທຸກຄົນ ໂອ້ ລຳໆ ໄປຫາຖົງຢາງນະ ເອົາໄປຖືຖົງ ນີ້ໆ ໂຕນີ້ ເອົາລອງເບິ່ງ ສາມ ສາມ ໂອ້ ບໍ່ໄດ້ເດ້ທຸກຄົນ ສອງໂຕຫຼືສາມໂຕຍັງຍາກເນາະ ເພາະວ່າມັນຕິດຢູ່ນະ ມັນດີດນະທຸກຄົນ. ນະທຸກຄົນ ມັນຊິກັດແຖວຕົ້ນໄມ້ຈິກ. ຕັ້ງເຮົາເຮັດໜຽວແທ້ໃດ໋ທຸກຄົນ ຕິດຄັກແທ້ໃດ໋. ໄປກັນຕໍ່ອີກ ນີ້ ໂຕນີ້ອີກທຸກຄົນ. ເອົາ ນະ ປຶບ ຫັ້ນນະ ບໍ່ທັນຊ້ຳທຸກຄົນ ບໍ່ທັນຊ້ຳໃດ ຢ່າມັນນຳໄມ້ ບໍ່ທັນ ຢູ່ນີ້ ຫຼາຍໂຕນະທຸກຄົນ. ໂອ້ຍ ມືເຮົາບໍ່ແມ່ນທຸກຄົນເອີຍ ມືເຮົາບໍ່ແມ່ນໃດ໋ໂຕນີ້ ເຈົ້າມືເຮົາແມ່ນປັບໂລດ ມັນຊິໄດ້ແລ້ວນະທຸກຄົນ. ນີ້ໆ ໂຕຢູ່ໃກ້ໆນີ້ ນີ້ໃກ້ໆນີ້ ແລ້ວ ເອົາໃໝ່ ແລ້ວກົດກໍຮ້ອງນະທຸກຄົນ ສຽງຮ້ອງກູດໆໆ ໂອ້ ທາງໜ້າເພິ່ນ ຢູ່ຫ້ອງນີ້ນະ ແຕ່ເຮົາບໍ່ມີແນວຊິເອົາມັນດອກ. ລັກເດີທຸກຄົນ ເພາະວ່າເຂົາຕ້ອງກ່ອນນະ ເພາະວ່າເຂົາ ຂົ້າຕອງກ່ອນ ແລ້ວມາກະລັກທຸກຄົນ. ນີ້ ໄປເອົາເລື້ອຍໆ ຫຼາຍຄົນໄດ໋ ຄົນຄື ເທິງພີ້ກໍມີ ເອີ ຢູ່ພີ້ນະທຸກຄົນ. ເອົາແມງກີ້ກ່ອນນະ ນີ້ ມັນຈະຄ້າຍຄືແມງຈັກຈັ່ນ ແຕ່ວ່າໂຕມັນຊິນ້ອຍກວ່າຫຼາຍໆນະທຸກຄົນ. ໂອ້ ຫຼັກຄືກັນເດີ ແມງໂຕນີ້ເດີທຸກຄົນ ຫຼັກຄືກັນ. ບໍ່ໄດ້ຊ້ຳນີ້ນະ. ໂອ້ ເປັນຊິໄປບົດເດີທຸກຄົນ ຝົນຊິຕົກບໍ່ຈັກ. ເພາະວ່າຕອນແລງແລ້ວນະ ຕອນນີ້ອາກາດແລງໆ ປະມານ 4 ໂມງທຸກຄົນ 4 ໂມງ ເຮົາມາເອົາ 4 ໂມງ ເພາະວ່າເຮົາກະຊິໄປກວ່ານີ້ ມັນກະຊິແດດຫຼາຍທຸກຄົນ. ກໍຖືເຮົາໄດ້ເຮັດການປ່ຽນເດ້ທຸກຄົນ ເພາະເຮົາໃສ່ໄປດົນແລ້ວມັນກໍບໍ່ຢາກຕິດນະ. ເຮົາກໍໃສ່ບັ້ງມັນ ແລ້ວກໍເຮົາກໍຊິອິ້ວໃໝ່ອີກ ໃຫ້ມັນເຂົ້າກັນກັບໂຕເກົ່າ. ອັນນີ້ເຮົາປ່ຽນ ເດ້ ປ່ຽນແບບໃໝ່ລະ. ມັນໜຽວໃສ່ແລ້ວເດ້. ມັນໜຽວໃສ່ ຖືວ່າມັນບໍ່ຢາກຕິດນະທຸກຄົນ ເພາະວ່າມັນເປັນນ້ຳນະ ມັນຊິໜຽວແບບຝົນຕົກເດ້ນະ ເປັນຝອຍໆໆໆ. ເພາະວ່າລະດູນີ້ແມງຈັກຈັ່ນຮ້ອງຫຼາຍເດ້ ໄປທາງໃດກໍມີສຽງແມງຈັກຈັ່ນຮ້ອງ. ເອົາ ອັນນີ້ໄດ້ແລ້ວ ໄປ ໂອ້ ເຫັນບໍ່ ຄົນຫຼາຍຫຼາຍ ໄປທີ່ກໍໄດ້. ກໍຖືວ່າຄົນເຮົານີ້ກໍວຽນໄປວຽນມາແຖວນີ້ໄດ໋ທຸກຄົນເອີຍ ເພາະວ່າບ່ອນນີ້ມັນມີແມງຈັກຈັ່ນນະ. ໂອ້ ສອງໂຕ ຊິໄດ້ບໍ່ຈັກໂຕ? ໄດ້ແລ້ວໂຕໜຶ່ງ ໂອເຄ. ເອີ ນີ້ ຕິດຄັກເລີຍນະ. ໄປ ໂອ້ຍ ເສຍດາຍທຸກຄົນ ນົກກົດຢູ່ບໍ່ໄດ້ໃກ້ ມັນຮ້ອງ ແຕ່ເຮົາບໍ່ມີແນວຊິເອົາມັນ ເບິ່ງມັນລ້າໆ ເຫັນບໍ່? ເວລາເຮົາແບບບໍ່ໄດ້ຖືອີ່ຫຍັງ ແບບຊິເອົາມັນນີ້ ພົບແທ້ໆ ໄດ໋ ພວກນົກກົດ ຫັ້ນນະ ຮ້ອງຢູ່ນະໃກ້ໆ ເອົາແມງຈັນນີ້ລະ ກະລຳກັນໄປລຳກັນມານີ້ລະທຸກຄົນນະ. ມັນຮ້ອງແຕ່ມັນຢູ່ສູງເດ້ ໄມ້ເຮົາບໍ່ເຖິງມັນ ເຮົາຊິເອົາພວກທີ່ແບບສູງທຳມະດານີ້ນະ. ນີ້ສູງເດ້ ໄມ້ເອົາທີ່ເຖິງມັນບໍ່? ໂອ້ ມືຕິງໄປຕິງມາບໍ່ໄດ້ຊ້ຳທຸກຄົນເດີ. ເອົາ ບໍ່ ເອົາ ໂຕນີ້ສອງໂຕເລີຍໂຕນີ້. ມືເຮົາແປະບໍ່ຖືກ. ມືແປະບໍ່ຖືກມັນທຸກຄົນ ແບບມືເຮົາບໍ່ແມ່ນ. ເອົາໃໝ່. ໂອ້ ຫຼາຍ ມີຫຼາຍເດີທຸກຄົນເນາະ. ໂອ້ ຫຼັກເດີ ມີຄົນຕ້ອງກ່ອນນີ້ ຫຼັກທຸກຄົນ. ໄດ້ແລ້ວ ບໍ່ເຂົ້າສູ່ຮ້ອຍສອງບໍ່? ຮ້ອຍສອງບໍ່ໄດ້ ເຮົາຕ້ອງປິດກ່ອນທຸກຄົນ ເພາະມັນຕື່ນ ໂຕນີ້ມັນດີດເດ້. ຫ້ອຍເດີທຸກຄົນເດີ ໃສ່ເລີຍ ດຽວມັນແຍວໆຢູ່ນີ້. ເຮົາຕິດຫ້ອຍ ເຫັນບໍ່? ເຕັມໄມ້ນະທຸກຄົນ ຄື ເອົາ ຫຼົ່ນເອົາເກັບ. ໂອ້ ຖືວ່າຫຼົ່ນມັນກະບິນບໍ່ໄດ້ໄດ໋. ເອົາ ເກັບນະ. ເພາະວ່າມັນເຕກ ມັນມີຕັງຕິດຫັ້ນນະ ມັນກໍຄ້າຍໆຄືກາວຫັ້ນນະທຸກຄົນ ແຕ່ເຮົາເອີ້ນຕັງນະ ພວກເຮົາເອີ້ນຕັງ. ນີ້ຮ້ອງແງວໆ ມີຕົດນີ້ ລຸຍຢູ່ ໄປກ່ອນ. ແມ່ນຫຍັງວະ ມັນສີຈະຄືເປືອກໄມ້ເລີຍທຸກຄົນ ແຕ່ມັນຈັບໄດ້ນິ່ງໆ ບໍ່ເຫັນ ຕ້ອງເບິ່ງຄັກໆ ໄປ ມັນກໍບິນໂຫໄປໂຫມານີ້ ກໍແຖວນີ້ແຫຼະທຸກຄົນ. ນີ້ໆໆ ກຳລັງຊິບິນໄປ ພໍດີໂດນຕັງເຮົາພໍດີ. ນີ້ ຕົວໜຶ່ງອີກທີນີ້ ອຶບ ສອງ ນາ ໄດ້ສອງໂຕແລ້ວ ເອົາສາມອີກເປັນຫຍັງວະ? ເອົາສາມບາດນີ້ ເອົາບາດນີ້ ສາມໂຕແລ້ວນະທຸກຄົນ ສາມໂຕເລີຍ ຕິດກັນນະ. ຫ້ອຍສາມເລີຍ ຕ້ອງເອົາແບບໄວໆ ທຸກຄົນ ປັບ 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 ຄ່ອຍໆ ແນ່ບໍ່ໄດ້ນະ ບິນໄປກ່ອນນະ. ເຫັນບໍ່ ເປັນໜັກ ມາ ເອົາປິດເອົາກ່ອນ ທັງຍ່າງກັນ ຫຼາຍເຕີບໄປເດ້. ຖືວ່າຫຼາຍເຕີບນະທຸກຄົນ ໄປ ເຮົາໄປລຸຍຕໍ່. ດີເດີ ດີເດີ ໃສ່ເດີ ເຫັນຢູ່ເດີ ຕົ້ນ ເຈົ້າຫ້ອງແງວ ແງວ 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 ແຖວນີ້ແຫຼະທຸກຄົນ. ໄດ້ຍິນແຕ່ສຽງບາດນີ້ ມັນຊິຢູ່ສູງນະທຸກຄົນ. ໄດ້ຫຼາຍແລ້ວບໍ່? ຍັງບໍ່ຫຼາຍຢູ່ ຍັງບໍ່ເຕັມຂອງບໍ່? ເບິ່ງດູ ເບິ່ງແດ່ ກວດເບິ່ງຂອງແດ່. ອໍ ເບິ່ງ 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 ເອົາຕັ້ງຂ້ອຍໄວ້ກ່ອນ ຂ້ອຍຊິເບິ່ງ ຊິເຈົ້າຄືຊິໄດ້ຫຼາຍຢູ່ ມາແຕ່ດົນແມ່ນບໍ່? ອໍ ຊິເຕັມຂອງແລ້ວນະ. ໂອ້ ຫຼາຍເດ້ທຸກຄົນ. ໂອ້ ເທົ່ານັ້ນກໍຄືຊິຂະໜາດສົມຄວນນະ. ກໍຖືວ່າເຮົາກໍວຽນໄປວຽນມາໄດ້ທຸກຄົນ. ບິນມາໃສ່ ບິນມາໃສ່ໄມ້ເຮົາ ຕິດປັບແລ້ວລະທຸກຄົນ. ອ້າວ ບາດນີ້ເຫັນບໍ່? ຜັກກະໂດນກຳລັງກະຕຸ່ມທຸກຄົນເດີ. ເຮົາກິນກັບຜັກກະໂດນກໍຄັກໄດ໋. ນີ້ກັນເຮົາຕຳທຸກຄົນ ຕຳດິບນີ້ແຫຼະນີ້ ຕຳໃສ່ນີ້ ຜັກກະໂດນ ໂຕກຳລັງໝາກ ມັນກໍກິນຄັກໄດ໋ທຸກຄົນ. ນີ້ ຜັກກະໂດນນີ້ ເອົາໄດ້ນີ້ ນະ ສອງແນວມັນເດີທຸກຄົນ. ນີ້ພວກກະໂດນ ພວກໝາກກະໂດນ ສ່ຳນີ້ ນີ້ ນີ້ ພໍດີໂລດເດ້ນີ້ ນີ້ ເອົາ ເອົາເດີທຸກຄົນ ນີ້ ນີ້ ໝາກກະໂດນ. ໂອ້ ພວກດອກມັນນີ້ນະ ນີ້ ດອກຜັກກະໂດນ ນີ້ ໃບມັນກຳລັງອ່ອນໆ ນີ້ ເອົາ ບາດນີ້ເຮົາຊິກິນໄດ້ ເອົາໄດ້ສີ່ຫ້າໂຕ ເຮົາກິນກ່ອນ. ເຮົາຊິຫາໃບໄມ້ ເພາະວ່າເຮົາມີແຈ່ວຂີ້ພຸດນະ ເອົາມາແຕ່ເຮືອນນະທຸກຄົນ. ເຮົາໄດ້ແລ້ວ ເຮົາຊິເຮັດຈ້ວຍໄດ໋ ເຮັດແບບຖ້ວຍນີ້ນະ ໃບອັນນີ້ ເຮົາຊິໃສ່ແຈ່ວ. ໂອ້ຍ ເຮຍ ເຮຍ ແຈ່ວຂີ້ພົດນະທຸກຄົນ. ໂອ້ຍ ມີຜັກກະດອນນະ. ເອົາ ທຳການເລີ່ມແລ້ວທຸກຄົນ. ມາຫ່ອຍເຮືອນກັບ ກິນແບບສົດໆເອົານະທຸກຄົນ. ແຊບຢູ່ທຸກຄົນ. ແຊບຫຼາຍ. ຄືແມງຈັກຈັ່ນນີ້ ມັນບໍ່ໄດ້ກິນອາຫານທົ່ວໄປນະ ບໍ່ໄດ້ກິນອາຫານທົ່ວໄປທຸກຄົນ. ມັນກໍອາຍຸກໍຢູ່ໄດ້ບໍ່ດົນນະ ປະມານຢູ່ 2-3 ເດືອນມັນກໍຊິໄຂ່ ໄຂ່ມັນກໍຊິຝັງໄຂ່ ກໍໂຕແມ່ມັນກໍຊິຕາຍໄປນະ ຢູ່ໄດ້ບໍ່ດົນທຸກຄົນ. ກິນແຕ່ແຈ່ວຂີ້ພົດ ກິນໄປໄດ້ແຮງຄັກເລີຍທຸກຄົນ. ນີ້ ຕົວແມງຈັກຈັ່ນນີ້ ມາກູດກັບແຈ່ວຄັກທຸກຄົນ. ອັນນີ້ກໍຄືໃບກະດອນນະ ອ່ອນໆ ເຮົາເອົາຢູ່ໃນຕົ້ນ ຕົ້ນມາເລີຍ. ເຮຍມາໄດ້. ໂອ້ ຍັງມີອີກຕົວໜຶ່ງ. ກໍຄືເຮົາກິນແລ້ວ ເຮົາຊິຫາຕິດຕໍ່ນະທຸກຄົນ. ກໍຄືເຮົາຊິຕິດເມືອກິນແລ້ວ ອັນນີ້ເຮົາກິນແບບສົດໆເນາະ ລອງໃຫ້ທ່ານຜູ້ຊົມເບິ່ງ ເບິ່ງນຳກັນທຸກຄົນ. ໄປລຸຍກັນນະ ໄປເດ້. ຄົນກໍຍັງຫຼາຍຄືເກົ່າໄດ໋. ນີ້ເພິ່ນກໍຕິດເນາະ ເພິ່ນຜູ້ນັ້ນໄດ້ ໂອ້ ໄດ້ຫຼາຍຫຼາຍເນາະ. ກໍຖືວ່າເພິ່ນຢູ່ບ້ານໂພນໄດ໋ ແຕ່ເພິ່ນບໍ່ໄດ້ຢູ່ບ້ານດຽວກັບເຮົານະທຸກຄົນ. ເພິ່ນກໍມາຕິດ ເພິ່ນມາກ່ອນເຮົາວ່າຊະ. ເຊິ່ງກັນເພິ່ນໄດ້ຫຼາຍ ເກືອບເປັນຂອງທຸກຄົນເດ້. ແຕ່ມືກອງໄດ້ຫຼາຍເດ້ທຸກຄົນ. ເອົາໃສ່ ໃສ່ ເອີ ເອົາເຂົ້າໄວ້ໃນກອງ. ນີ້ໆ ເປັນແມງນະ ບາງຢ່າງນະ ແມງອີ່ນະທຸກຄົນ. ບໍ່ຄືກັນກັບແມງຈັກຈັ່ນ ແມງຈັກຈັ່ນມັນຊິເປັນໂຕແບບນີ້ນະທຸກຄົນ ແຕ່ແມງອີ່ມັນຊິເປັນໂຕຫຼາຍໆນະ. ໝໍນີ້ກໍກິນໄດ້ຄືກັນນະ. ຮ້ອງດັງໆ ເອີ ມັນຮ້ອງນະ ບໍ່ຄືກັນນະ. ບໍ່ຄືກັນນະ. ໝໍນີ້ກໍລັກສົມຄວນທຸກຄົນເອີຍ. ນີ້ໃສ່ຫຼາຍ ນີ້ ໂຕຊິຫຼາຍໆນີ້ ແຕ່ແໜ້ນເດີ. ກິນໄດ້ຄືກັນນະ ມັນກໍຊິອອກລະດູດຽວກັບແມງຈັກຈັ່ນເດ້ທຸກຄົນ. ອັນນີ້ກົ້ນມັນ ເອົາເຂົ້າໄວ້ເດີ. ຮະ ເອົາ ບາດນີ້ເຮົາກໍຊິເຮັດການຕິດຕໍ່ເດີທຸກຄົນ. ເຮົາກໍຊິໄປຫາຕິດກັນນະ ພໍໄດ້ເມືອກິນແລງນະທຸກຄົນ. ໄປ ອ່ະ ທຸກຄົນ ຕິດຕໍ່ໄດ້ບັດນີ້ ກິນແລ້ວ ແລ້ວກໍຕິດເມືອກິນໄດ້ບັດນີ້. ເອົາ ລັກເດີ ເອົາ ນຳ ນຳ ຕາມຕຶບ ນັ້ນ ບໍ່ລອດ. ໂອ້ ສອງໂຕຢູ່ນີ້. ເອົາ ບໍ່ທັບມັນທຸກຄົນເອີຍ ຫຼັກຄືກັນນະ. ໄປຫາຕົ້ນໄມ້ເດີ. ກໍຖືວ່າເຮົາຕິດໄປເລື້ອຍໆ ເຮົາກໍທຳການປ່ຽນນະທຸກຄົນ ປ່ຽນດິ້ວມັນນະ ເພາະວ່າມັນຍ່ຽວໃສ່ແລ້ວມັນບໍ່ຢາກຕິດນະ. ນີ້ ໂຕນີ້ ໂຕນີ້ ປຶບ ນັ້ນ ສອງ ໄດ້ສອງແຕ້ມແລ້ວ ຢູ່ໃນດິ້ວນະ. ຜົມວ່າເຮົາຊິລອງສາມໂຕນີ້ ບໍ່ຕິດ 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 ສາມ ເອົາສີ່ ເອົາ ເດີ ໄດ້ແຕ່ສາມທຸກຄົນເດີ. ເອົາ ໄດ້ແຕ່ສາມ ສາມໂຕ ໄດ້ແຕ່ສາມທຸກຄົນເດີ. ເອົາ ເອົາອີກ ເອົາອີກ ເອົາ ໂອ້ ຫຼາຍແທ້ເດີທຸກຄົນ ຢູ່ໃນຕົ້ນນີ້ຫຼາຍ ທີ່ລາບໆຢູ່ເທິງ. ໂອ້ ໂອ້ ມັນລັກ ມັນດີດໝູ່ ມັນດີດແຮງນະ ມັນຕື່ນໝູ່ ມັນດີດແຮງນະທຸກຄົນ. ປຶບ ເອົາອີກໂຕນີ້ ມັນເປັນ ໂອ້ ໂອ້ ເອົາໂຕນີ້ ປຶບ ໂອ້ ໂອ້ ໄວ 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 ທຸກຄົນ ນີ້ ນີ້ ໂອ້ຍ ອັນນີ້ເຮົາບໍ່ຖືກມັນ ມືເຮົາບໍ່ຖືກມັນທຸກຄົນ. ໄວໆ ໄດ້. ອຶບ ເອົາໂຕນີ້ອີກ ເອົາ ໂອ້ ໄປກ່ອນເນາະທຸກຄົນ. ເອົາ ເຕັດເອົາກ່ອນ. ເອົາ ລ່ອນ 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 ກໍບໍ່ໄປໃສທຸກຄົນ. ລ່ອນກໍຢູ່ນີ້ແຫຼະ ເພາະວ່າມັນເປັນຢາງເດ້ ຢາງມັນຕິດໃສ່ປີກມັນລະ ບິນໄປບໍ່ໄດ້ເດ້. ສາມໂຕນີ້ ເອົາ ນີ້ ນີ້ ພວກເຂົາໄດ້ສາມໂຕ. ເອົາ ບໍ່ຖືກ. ເອົາ ເອົາ ໄປ ໜຶ່ງໂຕທຸກຄົນ. ກໍຖືວ່າທຳການປ່ຽນຢູ່ນະທຸກຄົນ ເພາະວ່າເຮົາຕິດໄປເລື້ອຍໆ ມັນບໍ່ຢາກຕິດນະ ຄືເຮົາໄດ້ປ່ຽນເລື້ອຍໆ ທຸກຄົນ ເຫັນບໍ່? ພວກເປືອກໄມ້ພວກຫຍັງ ມັນຕິດ ສອງມາກໍຍ່ຽວມັນນະທຸກຄົນ ແບບຝົນນີ້ນະ ແບບຝົນຝອຍນີ້ ມັນເຮັດໃຫ້ຕັ້ງເຮົານີ້ມັນຕຸກໄດ້ນະ. ຫຶ ລ່ອນອອກໝົດລະ ເອົາເຂົ້າກ່ອນ. ເຮົາກໍປ່ຽນໄປປ່ຽນມານີ້ທຸກຄົນ ແລ້ວເຮົາກໍໝູນເຂົ້າກັນນີ້ນະ. ເອົາເຂົ້າໄປໄວ້ນະ ເຮົາກໍເອົາເຫຼັ້ມໃໝ່ມາແທນທຸກຄົນ. ຖືວ່າຕິດນົກກໍໄດ້ເດີທຸກຄົນ ເພິ່ນຊິເອົາຕິດນົກ ຄັນວ່າບໍ່ແມ່ນຍາມແມງຈັກຈັ່ນ ເພິ່ນກໍໄປຕິດນົກແບບບ່ອນໃດນ້ຳແບບຊິບົກນີ້ນະ. ເດີ ໄມ້ຕົວນີ້ເປັນຮູເດີທຸກຄົນ ເຮົາກໍມາສຽບເຂົ້າຮູມັນ. ນີ້ນະ ແບບນີ້ນະທຸກຄົນ. ເອົາ ບາດນີ້ລຸຍຕໍ່ທຸກຄົນ ໄປ ໄປ. ເອົາ ຕົວນີ້ເຮົາປ່ຽນໃໝ່ແລ້ວ ເຮົາກໍຊິລຸຍຕໍ່ ທຸງຫົວນີ້ເດ້ ກຶບ ໂອ້ຍ ໜ້າມືເຮົາບໍ່ຖືກ ອ້າວ ເດ້ ຕິດແລ້ວໜຶ່ງໂຕນີ້ ຕິດແລ້ວໜຶ່ງໂຕທຸກຄົນ ມ່ວນແທ້ເດ້ ພໍເຮົາມາຕອນແລງນະ ມັນຈັ່ງບໍ່ແດດ ຄັນເຮົາມາຕອນບ່າຍໆ ມັນຊິແດດແຮງ ເຮົາຊິບໍ່ທົນທຸກຄົນ. ຈັກຈັ່ນຮ້ອງຫຼາຍທຸກຄົນ ມັນຢູ່ໃນນີ້ ຕີດຽວໆ ແລ້ວກັບພວກໄມ້ນີ້ນະ ສອງ ເອົ້າ ເອົ້າ ຫຼັກແທ້ທຸກຄົນ ເອົ້າ ສາມຫັ້ນນະ ເອີ ມາໄດ້ສາມແລ້ວນະ ເອົາ ໄດ້ສາມຕໍ່ອີກແລ້ວນະ ເອົາໄວ້ ເອົາໄວ້ນະ ເດ້ ສາມໂຕ ເທື່ອລະສອງ ເທື່ອລະສາມ ທຸກຄົນເອີຍ ຄັກໆໆ. ນີ້ ກໍຖືວ່າບໍ່ມີຫຍັງເນາະທຸກຄົນ ກໍຖືວ່າເອົາແມງຈັກຈັ່ນໂດຍສະເພາະມື້ນີ້ ຖືວ່າເຮົາກໍຊິໄດ້ກິນຕາມລະດູການໄດ໋ ຖ້າວ່າວິດຍາມເດືອນນີ້ກໍບໍ່ຢາກມີປານໃດ ແຕ່ວ່າເດືອນ 3 ເດືອນ 4 ນີ້ຍັງພໍໄດ້ກິນຢູ່ໄດ໋ ເດືອນ 5 ໄປມັນກໍເລີ່ມບໍ່ຢາກມີຫຍັງໄດ໋ທຸກຄົນ. ສາມແລ້ວທຸກຄົນ ໂອ້ ຫຼາຍແທ້ໆ ທຸກຄົນ ຫຼາຍອີ່ຫຼີ ເອົ້າ ໂອ້ ໄດ້ແຕ່ສາມທຸກຄົນ ເຮົາວ່າຊິ 103 104 105 ບໍ່ໄດ້ນະ ເອົາອີກບາດນີ້ ໄດ້ສາມຕໍ່ອີກນະ ມາໄວ້ອີກ ນີ້ ນີ້ ນີ້ຫ້ອງໃກ້ໆກັນ ໃສ່ລະ ຄືສຽງຫ້ອງຍິງໆ ເອີ ຄືເທິງນະ ເຮົາໄປວຽນເອົາໝ່ອງເກົ່ານີ້ຫຼາຍອີ່ຫຼີ ເບິ່ງເດີ ໂອ້ໂຫ ຕິດເບິ່ງຢານີ້. ໂອ້ ໂອ້ ບໍ່ໄດ້ຄັບ ຢູ່ບ່ອນຍາກເທິງ ເຄືອຫຼາຍເດ້ ມັນຊິແດ່ໄມ້ໄປແລ້ວກໍມັນຕ້ອງເຄືອ ມັນກໍໄປແລ້ວ ໄດ້ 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 ໂຕໜຶ່ງແລ້ວ ເອົາອີກ ເອົາອີກ ນີ້ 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 ຕົ້ນນີ້ກໍຫຼາຍ ນາ ໄປເລີຍ ເຮົາຕ້ອງກ່ອນນະທຸກຄົນ ນີ້ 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 ອູ້ ຫ່ຽວ ເຫັນບໍ່ ສາມ ເທື່ອລະສາມທຸກຄົນ ເທື່ອລະສາມນະ ເທື່ອລະສາມ ໂອ້ຍ ຫ່ຽວມັນທຸກຄົນ ໂອ້ຍ ຫຼາຍເດ້ທຸກຄົນ ເອົາຊີ ເອົາຊີ ລອງເອົາຊີລົງມາອີກ ເອົາ ເອົາ ໃນກົກກະໂດດນີ້ນະ ອັນນີ້ກໍ ໂອ້ ຄອມກັນຊ້ຳທຸກຄົນ ເອົາ ມືເຮົາບໍ່ແມ່ນ ເອົາ ເອົາ ສີ່ ສີ່ ລຸ້ນນີ້ ສີ່ໂຕ ສີ່ໂຕ ໄປໄວ້ກ່ອນທຸກຄົນ ນີ້ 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 ສີ່ໂຕນະ ນີ້ ສີ່ໂຕນະ ໜຶ່ງ ສອງ ສາມ ສີ່ ເອົາ ໄປ ໄປ ມືກ້ອງເຮົາມ້ຽນຄືເກົ່າອີກທຸກຄົນ ນີ້ ໄດ້ສີ່ໄປ ຄັກ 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 ແດດກໍມັນກໍບໍ່ມີນະ ມັນຕອນແລງນະ ຄັກນະ ເອົາ ສີ່ໂຕ ເຫັນບໍ່ ມ່ວນດອກ ແບບນີ້ທຸກຄົນເອີຍ ເອົາ ເຮົາຊິເອົາຜັກກະໂດນເດີທຸກຄົນ. ເຮົາຊິເອົາໂຕອ່ອນມາເດີ ເຮົາຊິເອົາເມືອກິນກັບຕຳນະ ເຮົາຊິຕຳໄດ້ ແລ້ວກໍຊິຕຳໃນຄົວແດ່ນະທຸກຄົນ. ກໍຖືວ່າເຮົາຊິໃຫ້ທຸກຄົນໄປເບິ່ງຜົນງານຕອນເຮົາກັບຮອດເຮືອນນະທຸກຄົນ. ຄືວ່າອັນນີ້ເຮົາກໍຊິພໍແລ້ວໄດ໋ ແຕ່ເວັນມັນກໍເລີ່ມຊິອວຍນະທຸກຄົນ. ນີ້ເອົາຜັກກະໂດນກ່ອນ. ເມືອກິນໄດ້ ເມືອກິນກັບຕຳປົ່ນນະ. ແມງຈັກຈັ່ນນີ້ເຮົາຄົວແລ້ວເຮົາມາຕຳປົ່ນກໍແຊບໄປ ໃສ່ຜັກບົ່ວຜັກຫອມ. ຖືວ່າຄັກນະທຸກຄົນ ຫຼືເຮົາຕຳດິບນີ້ກໍຄັກນະ. ເຮົາໃສ່ເຂົ້າຂົ້ວຜັກຫອມຄືກັນ ແລ້ວກໍໃສ່ກັບພວກປາແດກໜ້ອຍໜຶ່ງທຸກຄົນນະ ໃສ່ສົ້ມແດ່ ໃສ່ສົ້ມໜ້ອຍໜຶ່ງ ຖືວ່າຄັກໄດ໋. ຖືວ່າພໍໄດ້ສ່ຳນີ້. ພົບກັນຢູ່ເຮືອນ ເບິ່ງຜົນງານ. ກໍຖືວ່າຫຼາຍເຕີບນະທຸກຄົນ ເວົ້າໜ້າບໍ່ໄດ້ຍິນຫຼັງຫັ້ນນະ ສຽງມັນຮ້ອງໂພດ. ເອົາ ກໍຖືເຮົາຈະໄດ້ຈົບຄລິບພຽງເທົ່ານີ້ນະທຸກຄົນ ຖືວ່າພົບກັນຄລິບໜ້າ ຄລິບນີ້ຂໍກຳລັງໃຈໄວ້ດີ ເອົາ ບາຍບາຍ ບັດນີ້.